ະບາຍດີພີ່ນ້ອງ ໝົດທຸກຜູ້ທຸກຄົນ ມາກິນເຂົ້ານຳກັນເດີພີ່ນ້ອງເດີ ຕຳບັກຫຸ່ງພີ່ນ້ອງ ມີແຈ່ວບອງນຳແດ່ ດຽວຊິເອົາເຂົ້າຕູ້ເຢັນ ຍັງບໍ່ໄດ້ເອົາເຂົ້າພີ່ນ້ອງ ປ້ອນເຂົ້າອໍໂຕ້ກ່ອນ ຕຳບັກຫຸ່ງ ປີ້ງປາທູ ປີ້ງປາທູວານນີ້ແຫຼະ ປີ້ງຫຼາຍເນາະພີ່ນ້ອງເນາະ ປາທູມັນໂຕບໍ່ໃຫຍ່ ມັນໂຕນ້ອຍ ກໍເລີຍປີ້ງຊິຫຼາຍໆ ພີ່ນ້ອງເອີຍ. ນ້ອຍໃຫຍ່ຍັງກິນບໍ່ໝົດ ກໍຈຶ່ງບໍ່ໝົດວານນີ້ຄ່ະ ໂອ້ ພາກັນ ໂອ້ຍ ກ້າງ ນີ້ບໍ່ເຮັດລູກນີ້ ທຸຍ່າລະບໍ່? ທຸກ່ອນລະວ່າລູກ ສະບາຍດີ ເຮັດໃດ ສະບາຍດີ ສະບາຍດີ ທຸ ທຸ ກຳລັງກິນ ສາວແກ້ວຊວນໄປຫຼິ້ນແກ້ງກະເບົາ ຢາກໄປຢູ່ເດີພີ່ນ້ອງເດີ ຢາກໄປ ຢາກໄປ ແຕ່ວ່ານ້ອງບອນເຂົາຄາເຂົ້າໂຮງຮຽນ ເຂົາວ່າຈັ່ງໃດລະ ໃຫ້ອໍໂຕ້ນັ່ງທາງກາງ ອໍໂຕ້ນັ່ງທາງກາງ ວ່າພັດໃຫ້ອ້າຍເພິ່ນຈັບຢູ່ທາງຫຼັງພີ່ນ້ອງ ບໍ່ເຮັດລູກເອົາ. ອັນນີ້ນ້ອງບອນໄປໂຮງຮຽນ ໂຮງຮຽນສາວແກ້ວ ລູກສາວແກ້ວຮຽນພັດພັກໂຮງຮຽນເດີພີ່ນ້ອງເດີ ພັກຮອດວັນທີ 22 ລາວວ່າ ແຕ່ໂຮງຮຽນນ້ອງບອນພັດຍັງບໍ່ໄດ້ພັກເນາະພີ່ນ້ອງເນາະ ໂຮງຮຽນ. ບໍ່ເຕ້ໄດ້ຍິນນີ້ກໍຊິຮ້າຍແລ້ວນີ້ ມີ FC ເພິ່ນກໍຖາມ ເປັນຫຍັງຄືຕ້ອງເອົາເລື່ອງນີ້ມາເວົ້າພີ່ນ້ອງເອີຍ ມີຫຍັງໂອນກໍເວົ້າສູ່ FC ຟັງໝົດພີ່ນ້ອງເອີຍ 90% ຄືເຜີຍແຜ່ອອກໄປໃຫ້ FC ຮູ້ ອີກ 10% ເກັບໄວ້ພີ່ນ້ອງ. FC ເວົ້າຫັ້ນກໍແມ່ນຂອງ FC ແຫຼະ ການລ້ຽງລູກແຕ່ລະຄອບຄົວນີ້ບໍ່ຄືກັນພີ່ນ້ອງ ແມ້ແຕ່ຄອບຄົວດຽວກໍຄືກັນ ຄືອ້ນກັບບ່າວເຕ້ນີ້ຄອບຄົວດຽວແທ້ໆ ຜົວເມຍກັນແທ້ໆ ພີ່ນ້ອງເອີຍ ນອນນຳກັນຄູ່ມື້ ລົມກັນຄູ່ມື້. ສະໄຕລ໌ຂອງລາວພັດໃຫ້ອຸ້ມ ໃຫ້ເຈະ ໃຫ້ເອົາ ໃຫ້ເບິ່ງດີໆຫັ້ນນະ ມົດໄມ່ໃຫ້ໄຕ່ ໄລ່ໄມ່ໃຫ້ຕອມ ປະມານນັ້ນ. ມີຫຍັງກໍເວົ້າພີ່ນ້ອງເອີຍ ລະມາໃຫ້ລະເບິ່ງຂໍ້ຄິດເບິ່ງຂອງ FC ກະພ້ອມທັງອ້ນຫຼາຍ ສິ່ງທີ່ອ້ນລ້ຽງລູກຄືໃນນີ້ແຫຼະນີ້ ຈັບບ່ວງນີ້ ໂຕນັ້ນອັນນີ້ແຫຼະ ຊິແທງປາກແທງຄໍມັນ ເຂົາວ່າ ມັນກໍບໍ່ເຖິງຂະໜາດນັ້ນດອກ. ເອົານີ້ຕັກກິນ ເພາະວ່າລາວຢາກໃຊ້ຊ້ອນ ຢາກຕັກກິນ. ຄາຍຖິ້ມແຫຼະ ບໍ່ຈຶ່ງຄາຍ ບໍ່ຢາກປານໃດ ພີ່ນ້ອງເບິ່ງຄັກແລ້ວ ໝົດນົມເຕົ້າໜຶ່ງ. ມັນນົມເຕົ້າໜຶ່ງແລ້ວ ແຕ່ວ່າຕ້ອງໃຫ້ກິນເຂົ້ານຳ. ມື້ວານນີ້ຄົວໝີ່ຈານໜຶ່ງເຫຼື້ອມ ພັດໝີ່ວານນີ້ ເອີຍ ບໍ່ຢາກກໍຢ່າແລ້ວໂຕເອີຍ ມາຄາຍຖິ້ມນະ. ອ້າຍໄປໂຮງຮຽນ ອ້າຍໄປກັບຄູບໍ່ໄດ້ອັນນັ້ນ ຄູນ້ອງບອນເພິ່ນບໍ່ໄດ້ສອນ ຄູຫ້ອງ ປ.5 ມາສອນພີ່ນ້ອງເອີຍ ເພາະວ່າຄູ ຄູເພິ່ນບໍ່ຢູ່ ຄູນ້ອງບອນເພິ່ນໄປວຽກມື້ວານ ໄປຕອນແລງ ຄູຫ້ອງອື່ນມາສອນ. ມື້ຄືນນີ້ກິນນົມແລ້ວກໍຮາກເຕັມຢູ່ຜ້າຫົ່ມແພປົກ ຊັກຜ້າຢູ່ ພີ່ນ້ອງເອີຍ ນີ້ແຫຼະ. ກິນຫຍັງລູກ? ເອົານ້ຳບໍ່? ເອົານ້ຳຊະ ເຮັດໄດ້ ເຮັດໄດ້ ຢາກລົງມາພີ້ ມາ ມາພີ້ມາ ແມ່ເອົາລົງມາ ກິນລະ ຢາກຫຼິ້ນແລ້ວ ມາພີ້ ມາພີ້ມາ ມາແມ່ມາ ບາຍບາຍກ່ອນ ບາຍບາຍກ່ອນ ທຸກ່ອນ ບາຍບາຍ ທຸ ທຸ ທຸກ່ອນແມ່ ໄດ້ທຸນະ ທຸ ທຸ ໃຜອຸ້ມກະໂອ້ຍ ໃຜອຸ້ມກະໂອ້ຍ ພີ່ນ້ອງເອີຍ ກິນຕົ້ມບໍ່ຊັ້ນ ອັນນີ້ ຢາກລົງ ໄປຫຼິ້ນ ອີ່ມແລ້ວ ຫັນມາທາງພີ້ເດີພີ່ນ້ອງເດີ ໂອໂຕ້ ຍັງບໍ່ຢາກພີ່ນ້ອງເອີຍ ກິນນົມມາເຕົ້າໜຶ່ງ ແລ້ວກໍອອກມານີ້ ເດັກນ້ອຍແຕ່ລະເດືອນ ແຕ່ລະເດືອນນີ້ປ່ຽນພັດທະນາເດ້ພີ່ນ້ອງເອີຍ ຕື່ນມາແອບກິນນົມ ຄັນແອບກິນນົມນະ ເອົານົມໃຫ້ກິນແລ້ວນັ້ນນີ້ ບໍ່ໄດ້ກິນເຂົ້າ ຄັນແອບກິນນົມນະ ໃຫ້ລາວແອບນົມບໍ່ສົ່ງໃຫ້ລາວກິນນະ ລາວກິນເຂົ້າຫຼາຍ ຄື FC ເຫັນນະພີ່ນ້ອງ. ບາງທີລູກໄຫ້ ລູກສໍ້ ລູກແອບຫຼາຍກະສົ່ງໃຫ້ກິນຊະ ງຸດໝັດ ບາງທີກະອົດເອົາ ປ່ອຍລາວໄຫ້ ໂອ້ຍ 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 ບໍ່ເຮັດລູກ ບໍ່ເຮັດ. ເຮັດຕົກ ຕົກ ອຸ້ຍ ອຸ້ຍ ປະຜະລິນ ຊິເອົາຜ້າຫົ່ມມາຊັກ ຮາກເຕັມຜ້າຫົ່ມເລີຍ. ໄຫ້ ລຸກມາໄຫ້ແລ້ວກໍຮາກ ຄືວ່າເປັນແນວນັ້ນພີ່ນ້ອງ. ແຈ່ວບອງຫຼວງພະບາງ. ປະຢັດກິນຮອດ 2 ເດືອນ ເບິ່ງເດີ ຊິຮອດບໍ່ 2 ເດືອນ. ຊິຮອດບໍ່ພີ່ນ້ອງ? 2 ເດືອນຊິຮອດບໍ່? ມື້ນີ້ກໍປ້າໃຫ້ໄປຫຼິ້ນນຳປ້າໝອນ ໃຫ້ໄປເຮັດລາບໄກ່ສູ່ເພິ່ນກິນ ຖ່າຍຄລິບນຳພີ່ນ້ອງ ແມ່ນຫຍັງດອກ. ເຂົ້າຫົ່ມແມ່ໂຕ້ ເຂົ້າຫົ່ມແມ່ລູກໄວ້. ແຊບດີເດີພີ່ນ້ອງ ແຈ່ວນີ້. ມັນອອກຫວານໆ. ມັນອອກຫວານໆ ອຸ່ນໝາກອັນນີ້. ແມ່ຈີດລາວກໍມັກກິນພີ່ນ້ອງ. ເງິນເດືອນໃກ້ຊິອອກ ກໍຊິສັ່ງໃຫ້ແມ່ ສັ່ງໃຫ້ເຂົາໄປສົ່ງພຸ້ນເລີຍ. ບໍ່ມີຫຍັງກິນກໍຍັງມີແຈ່ວຈ້ຳ. ຄັບ ພໍເນາະ. ລືມເອົາໃຫ້ບ່າວເຕ້. ລືມເອົາໃຫ້ບ່າວເຕ້ໄປກິນບ່ອນເຮັດວຽກ ນ້ອງກໍລືມ. ແຈ່ວບອງແຊບ ກິນກັບເຂົ້າແລ້ວກໍແລ້ວດອກພີ່ນ້ອງ. ກໍຈະເອົາແຕ່ແຈ່ວມາກິນໂຊ ຄືຊິບໍ່ຄືເນາະພີ່ນ້ອງເນາະ. ໂຕເອີຍ ເຂົ້າຮົ່ມແມ່ລູກ ເຂົ້າຮົ່ມແມ່ຕ້ອງໄດ້ຕາກແດດນະ. ໂອເຄ ໄປແລ້ວພີ່ນ້ອງເອີຍ ພໍ້ກັນຄລິບໜ້າເດີພີ່ນ້ອງເດີ. ຂອບມົກຂອບໃຈທຸກກຳລັງໃຈ ທຸກຄຳຄອມເມັນພີ່ນ້ອງທີ່ເຂົ້າມາຮັບຊົມຮັບຟັງເດີພີ່ນ້ອງເດີ. ສະບາຍດີພີ່ນ້ອງ ບາຍ.